ກິນເຂົ້າກິນນ້ຳນີ້ຢາກກັບຫຍັງທີ່ສຸດ? ລາບງົວ. ເອົາແລ້ວ ເປັນໃດຄືວ່າຢາກລາບງົວ? ແນວມັນຢາກເນາະ. ບໍ່ໄດ້ກິນແຕ່ດົນບໍ່? ໂອ້ ສະແດງວ່າຍັງຢາກຄືເກົ່າຢູ່ ອາຫານບ້ານໆເຮົາເນາະ. ຢາກໃຫ້ທີມງານຊື້ມາລະລາບກິນຫຼາຍຄົນຄືແຕ່ເກົ່ານະ ມ່ວນບໍ່? ຢາກໃຫ້ເຮັດແບບນັ້ນ. ອ້າຍເທີດຄືປົບແທ້ຂ້ອຍຊະ ຮະ? ອັນນັ້ນອ້າຍເທີດເນາະ ບໍ່ແມ່ນຂ້ອຍ. ເອົາ ຖ້າເກີດວ່າມີມື້ໜ້າຊິຊື້ມາລາບນີ້ ຕ້ອງໃຫ້ອ້າຍເທີດຢູ່ກິນນຳກັນໄດ໋ຈັ່ງເປັນ. ໃຫ້ລາວຢູ່ຢູ່ບໍ່? ລາວຢູ່. ແມ່ນບອກລາວວ່າຊື້ລາບງົວມາ. ແບບນັ້ນ. ອ້າຍເທີດໄປໃສຊະ ສະບາຍ? ລາວລີ້ ລາວລີ້ອ້າຍນ້ອຍ. ລາວໄປລີ້ອ້າຍນ້ອຍ. ລີ້ເຮັດຫຍັງຫັ້ນນະ? ເປັນຫຍັງຄືລີ້ອ້າຍນ້ອຍ? ລາວໄປນາເທິງເລີຍນີ້. ເຮັດໄປທົ່ວແທ້ເນາະ. ແມ່ນ ລາວຮູ້ວ່າອ້າຍນ້ອຍຊິມາບໍ່? ລາວເຫັນອ້າຍນ້ອຍລາວປົບ. ກິນນີ້ນະ. ປົບເລື່ອງໃດນະ ສະບາຍ? ບໍ່ຈັກ. ຍັງບໍ່ຈັກເລີຍ. ເຈົ້າບໍ່ໄດ້ປົບບໍ່? ບໍ່. ເພາະຕອນອ້າຍໂທມາຄືວ່າຍັງຢູ່ນຳກັນຢູ່ເນາະ. ອ້າຍນ້ອຍລາວມາຫຍັງຊັ້ນນະ? ມາຈາກນຳລາວ. ມາເຫັນອ້າຍນ້ອຍແລ້ວປົບ ລາວກໍມາຫາອັບເດດຊື່ໆ ກໍ ຊິປົບກັນເຮັດຫຍັງເນາະ? ເຮັດຫຍັງ? ເຮັດໄປທົ່ວເນາະ. ກໍຖ້າເວົ້ານຳລາວດີໆແລ້ວວ່າເນາະ. ແມ່ນ ເວົ້ານຳເພິ່ນ ມີຫຍັງກໍບອກ ກໍເວົ້າກັນ. ບໍ່ສະດວກເຂົ້າກ້ອງບໍ່ ອີຫຍັງກໍໃຫ້ບອກກັນ ໃຫ້ບອກຕົງ ໆ. ອັນນີ້ປົບຫຼືບໍ່? ອັນນີ້ປົບ ມັນກໍບໍ່ງາມປານໃດ. ມັນຢາກອາຍເດ້ເນາະ. ແມ່ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ໂອ້ຍ ພີ່ນ້ອງ ເຊິ່ງເປີດພາບເພິ່ນກໍມາຢ້ຽມສາວໃບກັບບ່າວໂອລິ ພີ່ນ້ອງເອີຍ. ຄືວ່າຊິເຮັດດຳເນີນການເລື່ອງຄອກໄກ່ເນາະ ພີ່ນ້ອງ. ກະຊ່ວງນີ້ຍັງຊ່ວງດຳໄຮ່ດຳນາ ເວົ້າງ່າຍຊະ ຍັງຝົນ ຕິດຝົນເບົາບາງ ຝົນຈັກໜ້ອຍກ່ອນ ແລ້ວມັນຕິດພາກ ພີ່ນ້ອງ ຊ່ວງຝົນ. ມື້ນີ້ກໍມາຢ້ຽມສາວໃບ. ໂອ້ ພໍ່ເທີດລາວແກ່ຫຍັງມາອັນນີ້? ກິນໄໝພໍ່ເພັດ? ຮັງມິ້ນ ຮັງເຜິ້ງ. ສະບາຍດີ ຄຸນໃບ. ສະບາຍດີ. ເພິ່ງມານັ່ງຕຽງພີ້ນະ. ຮັງມິ້ນ ຮັງເຜິ້ງ. ມັນຂະລຳນັ່ງຂ້າງຄັນໄດນີ້. ພີ້ ພີ້ ພີ້. ຂະລຳຫັ້ນແຫຼະ ລາວຍັງໃສ່ນ້ຳກ້ອນຢູ່. ກິນນ້ຳກ່ອນ. ກິນ ກິນ. ສະບາຍດີກ້ອງຂ້ອຍແດ່ຊັ້ນນະ. ສະບາຍດີ. ມາກິນ ກິນ ກິນ. ອ້າຍເທີດໄປໃສຊະ ສະບາຍ? ລາວລີ້ ລາວລີ້ອ້າຍນ້ອຍ. ລາວໄປລີ້ອ້າຍນ້ອຍ. ລີ້ເຮັດຫຍັງຫັ້ນນະ? ເປັນຫຍັງຄືລີ້ອ້າຍນ້ອຍ? ລາວໄປນາເທິງເລີຍນີ້. ເຮັດໄປທົ່ວແທ້ເນາະ. ແມ່ນ ລາວຮູ້ວ່າອ້າຍນ້ອຍຊິມາບໍ່? ລາວເຫັນອ້າຍນ້ອຍລາວປົບ. ກິນນີ້ນະ. ປົບເລື່ອງໃດນະ ສະບາຍ? ບໍ່ຈັກ. ຍັງບໍ່ຈັກເລີຍ. ເຈົ້າບໍ່ໄດ້ປົບບໍ່? ບໍ່. ເພາະຕອນອ້າຍໂທມາຄືວ່າຍັງຢູ່ນຳກັນຢູ່ເນາະ. ອ້າຍນ້ອຍລາວມາຫຍັງຊັ້ນນະ? ມາຈາກນຳລາວ. ມາເຫັນອ້າຍນ້ອຍແລ້ວປົບ ລາວກໍມາຫາອັບເດດຊື່ໆ ກໍຊິ ປົບກັນເຮັດຫຍັງເນາະ? ເຮັດຫຍັງ? ເຮັດໄປທົ່ວເນາະ. ກໍຖ້າເວົ້ານຳລາວດີໆແລ້ວວ່າເນາະ. ແມ່ນ ເວົ້ານຳເພິ່ນ ມີຫຍັງກໍບອກ ກໍເວົ້າກັນ. ບໍ່ສະດວກເຂົ້າກ້ອງບໍ່ ອີຫຍັງກໍໃຫ້ບອກກັນ ໃຫ້ບອກຕົງ ໆ. ອັນນີ້ປົບຫຼືບໍ່? ອັນນີ້ປົບ ມັນກໍບໍ່ງາມປານໃດ. ມັນຢາກອາຍເດ້ເນາະ. ແມ່ນ. ຄືເຮົາມີຜູ້ປົບ ເຮົາຍັງຢາກຮ້າຍຕອນນະ. ເບິ່ງ ເບິ່ງປືນ. ບໍ່ເບິ່ງໄດ໋ ບໍ່ເບິ່ງໄດ໋. ໄປ ໄປ. ເບິ່ງຫຍັງເນາະ? ເບິ່ງປືນ. ແມ່ນບໍ່? ແມ່ນ. ໄປນະເຮີ້ຍ ໄປຕັ້ງກ້ອງຂ້າງນັ້ນນະ ໄປ ມັນ ເອີຍ ມັນເລື່ອນແທ້. ນີ້ມາຕັ້ງທາງຂ້ອຍຊິ. ນີ້ນະເພິ່ນນະ. ເຈົ້າແສງບໍ່? ຕັ້ງໄດ້ຢູ່. ອໍ ແຕ່ໝາກຖົ່ວເປັນແລ້ວວ່າສະບາຍ. ຍັງ. ໄອ້ເທີດ ຫາຊິໄປເມື່ອກີ້ນີ້ ຢູ່ແຖວນີ້ລະ. ວ່າລາວຊິໄປລົກກ້າຊື້ຢາສູບລະ. ໄປລົກກ້າຊື້ຢາມ້າບໍ່? ວ່າດອກ ຍັງບໍ່ຢາ. ຢາສູບ ຢາສູບ. ໂອ້ຍ ໄປຖາມຕົງໂພດເນາະສາວໃບ. ລາວ ຢາມ້າລາວກໍບໍ່ຢາ ລາວສູບຢູ່ຫັ້ນແຫຼະ. ລາວບໍ່ຢາ. ໄປຖາມຕົງ. ເຈົ້າໄດ້ຊັ້ນ? ຢາແລ້ວ. ຢາເດີ. ແນວມັນບໍ່ດີ ປັບປຸງແນວມັນບໍ່ດີລະ ໃຫ້ຢາສາວໃບ. ປ່ຽນແປງຕົນເອງໃຫ້ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ເຮົາເປັນຄົນດີ. ບໍ່ມີໃຜດີສ່ຳເຮົາ ສ່ຳເພິ່ນໄດ້ໃດ໋ສາວໃບເອີຍ ມີໃຜດີກັບເຮົາສ່ຳເພິ່ນລະ. ເພິ່ນກະຫວັງວ່າຢາກໃຫ້ຊີວິດເຮົາດີຂຶ້ນຫັ້ນລະ ເພິ່ນຈັ່ງຊ່ອຍ ຈັ່ງທຸ່ມເທເຮັດໂນ່ນເຮັດນີ້ ຊື້ນັ້ນຊື້ນີ້ໃຫ້. ເພິ່ນບໍ່ໄດ້ຫວັງຫຍັງສິ່ງຕອບແທນຈາກເຈົ້າຈັກຢ່າງ ນອກຈາກໃຫ້ເຈົ້ານະ ແບບ ບໍ່ ຄືບ້ານຄືເມືອງໝູ່ຫັ້ນນະ ແບບລືມຕາອ້າປາກໄດ້ ເວົ້າງ່າຍໆຊະພີ່ນ້ອງເອີຍເນາະ. ພໍໄດ້ອັນນີ້ ບໍ່ແມ່ນອ້າຍເຂົ້າມາແລ້ວອ້າຍເວົ້າອ້າຍບອກຊີ້ກະຊິຮ້າຍໄປຈັກນີ້ ຮ້າຍບໍ່? ເຈົ້າວ່າອ້າຍມາປານໜ້າກະຊິປົບຄືປົບອ້າຍນ້ອຍນີ້ຈັກ. ຢ້ານລາວບອກລາວແນະນຳແລ້ວ ມາແລ້ວປົບລາວບໍ່ຈັກ ບໍ່ສະບາຍ. ໂອ້ ນາຍເດີດແຫຼະ ລາວຢາກປົບ. ປົບລາວເຮັດຫຍັງ? ອ້າຍກໍເວົ້າຫຼາຍກໍເພາະວ່າຢາກໃຫ້ເຈົ້ານະເປັນຄົນດີຫັ້ນແຫຼະ ສະບາຍເອີຍ ບອກເຕືອນດ້ວຍຄວາມຮັກແພງ. ບໍ່ຊີມໝາກຖົ່ວ. ບໍ່ກິນນະ. ໃສ່ປຸຍບໍ່? ບໍ່. ໄອ້ເທີດໃສ່ຫັ້ນແລ້ວ. ນ້ຳມັນເອີຍ ຕົກຊ້ຳໄມກໍໄດ້. ໄອ້ເທີດໃສ່ຕອນລາວເມືອນາເທິງເດ້ ເອົາກ່ອນເດ້. ແມ່ນບໍ່? ໂອ້ ຕຳຫຍັງ? ເປັນອະໄລມື້ນີ້ ກິນເຂົ້າກິນນ້ຳກັບຫຍັງ? ບໍ່ໄດ້ມີອາຫານ. ບໍ່ມີອາຫານ. ຈື່ໄດ້ບໍ່ນີ້? ນັ້ນເດ້ຊະ. ສະບາຍກໍຍັງອາລົມດີຄືເກົ່າຢູ່ເນາະ ລາວກໍໄດ້ ຄືເກົ່າ ແຕ່ວ່າລາວປ່ຽນຢ່າງດຽວ ຄືບໍ່ສູບຢາມ້າ. ແມ່ນ ເລີກແລ້ວ. ເປັນຈັ່ງໃດຈັ່ງບໍ່ໄປໃກ້ໄປລໍອັນບ້ານດົງພຸງດຽວນີ້ຫຼາຍມື້ແລ້ວ? ໄອ້ເທີດລາວບໍ່ໄປ. ໄອ້ເທີດລາວບໍ່ຢາກໄປ. ແລ້ວໄປເຮັດງານຫຍັງຊະຄູ່ມື້ນີ້? ລາວຊິເຮັດງານຫຍັງ? ໄປຮັບຈ້າງບໍ່? ລູກກ້າລູກມຸ້ງບໍ່? ເຮັດໃດລາວຈັ່ງເອົາເຂົ້າລົມໃຫ້ລົດໄຖນະ? ຊຽນບໍ່ບອດ? ຫື ຊຽນກໍບໍ່ໄດ້ລົມ. ຊຽນຫັ້ນນະ ເຂົ້າມາແບບເປະໂລດນະ. ຕ້ອງລາວຍໍແຂ້ງເຂົາ ຂ້ອຍວ່າ ແລ້ວປົດ. ບໍ່ແລ້ວ ລາວຂັບ ຄົນລາວຫົນເຂົ້າມາເລີຍມື້ນັ້ນກໍໄດ້. ແມ່ນບໍ່? ລາວຊຽນເດ້. ງຶດບໍ່ເຈົ້າ? ຫ້ອມນ້ອຍໆ ແລ້ວເຂົ້າມາໄດ້. ຄຸກຄັກເນາະ. ແມ່ນ ຊຽນ. ສູ້ໆ ແລ້ວ. ໂອ້ຍ ສະບາຍ ບໍ່ມີແນວກິນ ພໍ່ແພດເຮັດຈັ່ງໃດຊະ? ໄອ້ເທີດລາວບໍ່ໄດ້ໄປກ້ານບໍ່ຄູ່ມື້ນີ້? ເຂົ້າກັບນ້ຳ ບໍ່ມີແນວກິນຊ້ຳ. ບໍ່ໄດ້ໄປກ້ານຄັບ. ເຮົາກໍຊື້ເຂົ້າມາແຕ່ນ້ຳເຢັນພີ່ນ້ອງເນາະ ຊື້ແຕ່ນ້ຳອັນນີ້ ເພາະວ່າສະບາຍວ່າຊື້ນ້ຳເຢັນມາແດ່ເດີ ໄດ້ແຕ່ນ້ຳເຢັນເຂົ້າມາ. ເພາະວ່າເຮົາໂທຫາກັນຢູ່ປາກທາງນີ້ແຫຼະພີ່ນ້ອງເອີຍເນາະ ເພາະວ່າເຮົາຊິໂທຫາເພິ່ນກ່ອນຫັ້ນນະ ຢ້ານວ່າເພິ່ນບໍ່ຢູ່. ສະບາຍຫຼິ້ນ ຢູ່ນາຊາຍນີ້ແຫຼະ. ສະໝັກເນັດຢູ່ບໍ່ຄູ່ມື້ນີ້? ນະ. ຢາກເຮັດບໍ່ຈ້ອຍ? ບໍ່ຈ້ອຍຫາເຮັດໄປທົ່ວເນາະ. ແມ່ນ ຕົບປຸງໆ ປິງໆ ຢ່າກະຕຸກໄວ້ກອກນ້ຳກິນ. ເອົາໄວ້ອັນໃສ່ນ້ຳມັນລົດ. ເອົາແຫຼະ ໃສ່ນ້ຳມັນລົດກໍໄດ້ ໃສ່ຫຍັງກໍໄດ້. ໃສ່ນ້ຳມັນໄດ້ນີ້ ກະຕຸກໃໝ່ໆ ເດ້ ເນາະ ສະບາຍ. ໄປໃສ່ນ້ຳມັນລົດໄຖກັນ. ພາກັນມາໄດ້ຈັກມື້ແລ້ວສະບາຍ? ສອງມື້ແລ້ວ. ສອງມື້ ມາຈາກນາເທິງສອງມື້ແລ້ວ. ສອງມື້ສອງຄືນ. ກະວ່າຊິພາກັນມາເຮັດຖ່ານບໍ່ ຄືພາກັນແກ່ໄມ້ມານີ້? ບໍ່ຈັກນຳລາວແລ້ວ ອັນນີ້ໄປແກ່ມື້ວານນີ້ ໄປມື້ຄືນຈອດແຈ້ງ. ໄອ້ເທີດນະ? ໄປຄືນນີ້ເບິດຄືນ ເຊົ້ານີ້ຫາຊິມາ. ເຈົ້າຢູ່ຜູ້ດຽວ? ບໍ່ຢ້ານບໍ່? ຢ້ານນັ້ນແຫຼະເນາະ. ເອີ ລາວກໍຢ້ານນັ້ນແຫຼະພີ່ນ້ອງເອີຍ ຖ້າເປັນມື້ກ່ອນນະ ລາວໄປຕາມແລ້ວ ລາວໄປນຳແລ້ວເນາະ. ບໍ່ໄປກໍຢ່າສະບາຍ ແລ້ວກໍນອນໃນເຮືອນນີ້ແຫຼະ ຖ້າລາວໄປເບິດຄືນເຊົ້າແຈ້ງ. ເອີ ໄປເບິດຄືນຈົນແຈ້ງ ລາວໄປຢູ່ໃສເບິດຄືນຈົນແຈ້ງນະ ສະບາຍ? ລາວໄປຫຼິ້ນ ລາວໄປໝ່ອງລາວເຄີຍໄປຫັ້ນແຫຼະ. ເອີ ໄປເອົາຟືນເນາະ ຢູ່ຫີນນ້ຳອ້ອຍ ເວົ້າງ່າຍຊະ. ເອົາຟືນເອົາຫຼົວຢູ່ຫີນນ້ຳອ້ອຍ ພີ່ນ້ອງເອີຍເນາະ. ລາວບໍ່ຢູ່ ບໍ່ພໍ້ໂຕລາວ ມື້ນັ້ນກໍພໍ້ລາວຢູ່ ແຕ່ວ່າ ລາວອັນນັ້ນ ມື້ນັ້ນກໍໄດ້ ລາວຄຸຍນຳເດັກນ້ອຍ ລາວຈະພັກບັນທົມເນາະ ລາວເມື່ອຍຢູ່ນັ້ນ ລາວເມື່ອຍວ່າຊັ້ນຊະ. ມັນຫຼົງໄດ້ຈັ່ງໃດວະ? ບໍ່ ບອດຍັງງຶດຢູ່ໄດ໋ ກັບທາງເຂົ້າ ຊຽນເນາະ. ມອງລົດໄຖຄືໃຫຍ່ກວ່າເນາະ. ຊຽນເຮີ້ຍ. ກະວ່າມື້ໃດຊິພາກັນກັບບັດນີ້? ບໍ່ຈັກ. ຍັງບໍ່ຈັກ. ບໍ່ແມ່ນ ກະໄປບ້ານອີກນະ ເຮືອນຍ່າຫັ້ນນະ. ກະຝົນຕົກບໍ່? ຖ້າຝົນຕົກພຸ້ນແຫຼະເນາະ. ກະວ່າໄດ້ດຳໄຮ່ດຳນາ ມັນກະບໍ່ໄກກັນ ທ່ຽວໄປທ່ຽວມາ. ພໍຝົນບໍ່ຕົກແລ້ວກະກັບມາຢູ່ເຮືອນຖ້າ ວ່າແຫຼະເນາະ. ເທີດໄປແຕ່ມື້ ລາວໄປແບບນີ້ຈັກເທື່ອແລ້ວ? ສອງເທື່ອເລີຍ. ໄປເບິດຄືນນີ້ໄດ໋. ກິນບໍ່ນ້ຳສະບາຍດີນະ? ກິນ. ໄປເບິດຄືນນີ້ສອງເທື່ອແລ້ວ. ກິນນ້ຳໃຫ້ສະບາຍກັນພີ່ນ້ອງເອີຍ. ລາວໄດ້ບອກເຈົ້າຢູ່ບໍ່ວ່າລາວຊິໄປຫັ້ນໄປນີ້? ລາວບອກ. ລາວບອກຢູ່. ລາວວ່າຈັ່ງໃດ? ຊິໄປຄາວດຽວ ຊິໄປຄາວດຽວ ພາດລະໝົດຄືນ. ຊິໄປຄາວດຽວ ພາດລະໝົດຄືນ. ຍັງບໍ່ເຫັນມາຢູ່ ຄອຍແລ້ວຄອຍອີກເຈົ້ານະ. ເປັນໃດ ແຕ່ຂ້າມາຕັ້ງແຕ່ໄປສູນນີ້ ເຈົ້າໄດ້ໄປຫຼິ້ນເຮືອນປ້າແຕວຢູ່ບໍ່ ຄູ່ມື້ນີ້ ຄືບໍ່ໄດ້ໄປຈັກເທື່ອ? ບໍ່ໄດ້ໄປຊ້ຳ. ເອົາ ລາວບໍ່ໄດ້ຄ່ອຍໄປໃສນະ. ຕັ້ງແຕ່ມາວ່າຊັ້ນຊະ ເຫັນລາວໄປ ໄດ້ຍິນລາວວ່າໄປຫຼິ້ນເຮືອນລຸງຄຳດີນີ້ສອງເທື່ອບໍ່? ຫັ້ນເດ້ ລາວໄປຢ້ຽມລຸງສອງເທື່ອ ບໍ່ໄດ້ຄ່ອຍໄປໃສ ຫັ້ນກະນອນລາວວ່ານະ. ນອນຢ່າງດຽວເນາະ. ແມ່ນ ພັກຜ່ອນ ແຕ່ອາການລາວຕອນນີ້ກໍດີຂຶ້ນຫຼາຍພີ່ນ້ອງເອີຍເນາະ ລາວກໍເວົ້າກະຈາ ສະບາຍກວ່າມື້ນີ້ເນາະ. ບໍ່ມີຈັກຄົນເລີຍ. ເອົາໄອ້ເທີດເປັນໝູ່ ເພິ່ນໄປຄາວດຽວ ເພິ່ນເບິດມື້ຊ້ຳ. ເບິດຄືນ ເບິດມື້ ໂອ້ຍເນາະ. ລາວຕ້ອງຢູ່ແຖວຮົ່ມບົງແລ້ວ ດຽວນີ້ກໍໄດ້. ລາວແລ່ນໄປລີ້ວະ. ບໍ່ຮູ້ເຫດຜົນເຈົ້າກັນເນາະ. ບໍ່ຮູ້ເຫດຜົນ ມາຮອດແລ້ວບໍ່ລາວຈັ່ງດີນະ? ລາວເຫັນລົດບໍ່? ມາແລ້ວ ອ້າຍນ້ອຍລາວກໍຄື ພາດລັດຮົ້ວນີ້ເລີຍລາວໄປ ຂ້າມຮົ້ວໄປເລີຍ. ອ້າຍນ້ອຍລາວຄືເວົ້າຢູ່ ເຫັນຢູ່ກີ້ນີ້ບໍ່ເທີດ ເປີດກ້ອງຈີ້ເຂົ້າມາ ເຫັນແຕ່ສາວໃບ. ອັນນັ້ນແລ້ວນີ້ ລາວລະງົງເນາະ. ອ້າຍນ້ອຍລາວເຫັນ ແຕ່ວ່າສາວໃບວ່າລາວປົບອ້າຍນ້ອຍໂຕນຂ້າມພາກຮົ້ວໄປວ່າຫັ້ນ. ລາວວ່າຊິໄປລົກກ້າ ລາວວ່າ ລາວວ່າຊິໄປລົກກ້າ. ແຕ່ຄືວ່າລາວປົບຊັ້ນນະ. ລາວປົບແລ້ວລາວບໍ່ອອກໃນຫົນທາງເນາະ. ລາວບໍ່ອອກໃນຫົນທາງ. ບໍ່ ລາວອາດຊິນັ້ນ ລາວອາດຈະມີເຫດຜົນອັນໃດບາງຢ່າງ ລາວບໍ່ພ້ອມທີ່ຈະຄຸຍຊື່ເນາະ. ແມ່ນ ລາວຍັງບໍ່ພ້ອມ ລາວ ເຢັນແຮງນ້ຳສາວໃບນີ້ ນ້ຳແຂງນີ້ ເປັນຫຍັງຄືເຢັນນ້ຳແຂງສາວໃບ? ເຢັນຫັ້ນແຫຼະເນາະສາວໃບເນາະ. ປາທີ່ເຢັນ. ເປັນຈັ່ງໃດຊຸມື້ນີ້ ດີຢູ່ບໍ່? ກະຕົນກະໂຕຫັ້ນນະ ບໍ່ໄດ້ປວດໂຕປວດຫຍັງຄືແຕ່ກ່ອນບໍ່? ຮ້ອງເພງສາວໃບ. ຮ້ອງບໍ່ເປັນ. ຜູ້ສາວເອີຍ ອ້າຍບໍ່ເຄີຍມີແຟນ. ເອີຍ ເອີຍ ອີໜ່ອຍ ແມ່ນຕອນນັ້ນນະ ປຸກເພິ່ນຊ່ຳນີ້ເນາະ ເພິ່ນຮ້ອງແລ້ວຕອນນັ້ນ. ຮ້ອງໄດ້ຊ່ຳນີ້. ອ້າຍເວົ້າແປນໆ ບໍ່ເຄີຍລົມຜູ້ສາວ. ເຈົ້າມາຮ້ອງເພງຈີບສາວໃບບໍ່ນີ້? ບໍ່ ຮ້ອງເພງສາວໃບເຄີຍຮ້ອງເນາະ. ແມ່ນ ເບິ່ງນ້ຳມັນລົດສາວໃບກ່ອນ. ໃສນ້ຳມັນນະ? ບໍ່ມີ. ໂອ້ຍ ນ້ຳມັນລົດກໍບໍ່ມີ. ເຮົາຈັ່ງໄປບໍ່ໄດ້ເນາະ. ເຮົາຈັ່ງໄປບໍ່ໄດ້. ແຕ່ວ່າແຮງ. ໂອ້ຍ ພີ່ນ້ອງເອີຍ ເຮົາໄປ ພາກັນໄປ ໄດ້ລົດມານີ້ກໍບໍ່ແມ່ນຊິຂີ່ຊື່ໆໄດ໋ ເຖິງເວລາປ່ຽນນ້ຳມັນເຄື່ອງ ເຈົ້າກໍຕ້ອງປ່ຽນ. ເຖິງເວລາເຊັກອີ່ຫຍັງ ເຈົ້າກໍຕ້ອງໄດ້ເຊັກ ໄດ້ລິນນ້ຳມັນເຄື່ອງຂອງໂຄງຂອງຈັກເນາະ. ໄດ້ປ່ຽນນະ. ໄປຮັບຈ້າງກໍບໍ່ແມ່ນຊິເອົາເງິນລ້ານແສນ ຈົນຊິບໍ່ໄດ້ອັນປ່ຽນດິນລົດ ນ້ຳມັນກໍບໍ່ພໍ. ຈັກຕັດຫຍ້າກໍມີບໍ່ດຽວນີ້ນະ? ໄດ້ ສະບາຍ. ຈັກຕັດຫຍ້າ ມີ. ຈັກຕັດໄມ້ກໍມີ. ມີ. ລົດໄຖກໍມີ. ລົດໄຖກໍມີ ເຄື່ອງມືທຳມາຫາກິນມີຄົບແລ້ວ. ມີຄົບໝົດ ຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້. ແມ່ນ ທາງແມ່ລິນເພິ່ນຊື້ໃຫ້. ແມ່ນ ທາງແມ່ລິນເພິ່ນເບິດເລີຍ. ລົດລາງ ພາຫະນະ ດິນດອນຕອນຫຍ້າຕອນນີ້ ດິນດອນຕອນຫຍ້າ ເຄື່ອງໃຊ້ ເຄື່ອງມື ສະບາຍ ທຳມາຫາກິນ. ຕະກີ້ຮອດເວລານີ້ເລ່ລ່ອນເນາະ ສະບາຍປີນະເນາະ. ແມ່ນ. ປີນີ້ໄດ້ເຮືອນຢູ່ ອອກມາກໍໄດ້ຢູ່ ໄດ້ເຮືອນຢູ່ເຮືອນເຊົາ. ເບິດແລ້ວບໍ່ ອັນແບັດໂທລະສັບມີບໍ່? ມີ. ຖ້າບໍ່ມີແລ້ວ ນີ້ໆ ເອົາກ້ອນສາກນີ້ສາກ. ມີແລ້ວ. ມີແລ້ວ. ລາວເອົາໄປແລ້ວໂທລະສັບ. ໄອ້ເທີດເອົາໄປແລ້ວ. ຈັກໜ່ອຍຊິໂທຫາລາວເນາະ. ໂທ ພໍ່ແພດໂທໃຫ້ລາວມາ. ຂ້ອຍຖ່າຍຄລິບຢູ່ ໂທຈັ່ງໃດ? ເອົາເຄື່ອງໃໝ່ໂທ. ເຄື່ອງໃໝ່ແນວໃດ? ມີເຄື່ອງດຽວ. ລາວວ່າໂທຫາຊິແຕກ. ລາວເວົ້າວັນນັ້ນບໍ່? ລາວເວົ້າວັນນັ້ນບໍ່? ຮະ? ເມື່ອກີ້ນີ້ໄອ້ນ້ອຍໂທມາ ໂທຫາຊິແຕກຫຍັງອີກ. ເອົາແຫຼະ. ເວົ້າໄປທົ່ວ ເວົ້າໄປທົ່ວ. ບັດອ້າຍໂທມາເດ້ຈ້ະ ລາວບໍ່ໄດ້ໃຫ້ ລາວບໍ່ໄດ້ໃຫ້. ລາວວ່າຄືໂທດຸແທ້. ແມ່ນແລ້ວ ລາວວ່າບໍ່ມີວຽກ ຂ້ອຍບໍ່ມີວຽກນີ້ ຂ້ອຍຊິໄປ ໄປກ່ອນລາວວ່າ. ໂອ້ຍ ສາວໃບນ້ອຍລາວກໍແລ່ນຊ່ອຍແລ້ວ ລາວກໍໄດ້ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນເນາະ. ແມ່ນ. ລາວກໍຢາກອັບເດດໃຫ້ເບິ່ງຫັ້ນແຫຼ້ວ ອັບເດດໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເປັນຈັ່ງໃດ ເຮັດວຽກເຮັດງານ ກະມີແຕ່ຄົນຫວັງດີກັບເຈົ້າທັງນັ້ນແຫຼະ ສາວໃບເອີຍ. ແລ້ວກໍຊິຮ້າຍລາວບໍ່ໄດ້ແລ້ວ ຢ່າເຮັດບໍ່ຈ້ອຍ ບໍ່ຈ້ອຍ ຫາແຕ່ແນວບັດ. ໂອ້ຍ ຢູ່ຊື່ໆບໍ່ໄດ້ເປັນ ຕອກຕະປູໃຫ້ລາວ ມັນເງິນເນາະ ສາວໃບ. ຊື່ແນວໃດນະ? ບ່າວຈ້ອຍ. ບ່າວຈ້ອຍວ່າ. ຢາກກິນລາບຊີ້ນເດ້ເນາະ. ຢາກກິນລາບງົວບໍ່? ໂອ້ ບ່າວບອດ ບອກບ່າວໂອລິເນາະ. ແມ່ນ. ຫຼືວ່າບອກພໍ່ແພດ. ຮະ? ພໍ່ແພດບໍ່ມີເງິນນະພໍ່ແພດ. ແມ່ນ. ບອກບ່າວໂອລິແລ້ວແບບນີ້. ຊື້ລາບງົວມາສູ່ສາວໃບກິນເນາະ. ມາລາບກິນຢູ່ນີ້ ມາລາບກິນຢູ່ນີ້ນະ. ຈັດແບບຄື ຢູ່ໃຜຊິມາເປັນເນາະ. ບໍ່ແລ້ວ ເຮົາຕ້ອງນັດບ່າວເທີດໄວ້ເນາະ. ມື້ນັ້ນມື້ນີ້ເຮົາຕ້ອງໂທນັດລາວ. ບໍ່ເຮັດໄດ້ ຄັນໂທມາແລ້ວຊິເວົ້າວ່າໂທມາຫາສະແຕກຫຍັງ ຂ້ອຍບໍ່ກ້າໂທໄດ້ແບບນັ້ນເນາະ. ບໍ່ກ້າໂທ ເພາະນ້ອງແພດ ເວົ້າໄປນັ້ນເດີ ສະບາຍເດີ. ມີແຕ່ພໍ່ແພດແຫຼະໂທ. ພໍ່ແພດໂທຢູ່ ແຕ່ເກົ່າກໍລາວບໍ່ໄດ້ວ່າຫຍັງຫັ້ນນະ ລາວກໍຮັບຢູ່ ຢູ່ຫັ້ນຢູ່ນີ້ລາວກໍບອກຢູ່. ເວົ້າແລ້ວບາດນີ້ແບບນັ້ນ ຄັນລຳໃຜໂທມາກໍບໍ່ເວົ້າເນາະ. ແມ່ນ ບໍ່ເວົ້າ ສະບາຍເອີຍ. ລາວແຫຼະເວົ້າ. ໄອ້ເທີດນະເວົ້າ ຄາວຽກກໍບອກວ່າເຮົາຄາວຽກ ເຮົາບໍ່ວ່າງກໍບອກວ່າເຮົາຍັງບໍ່ສະດວກ ກໍບອກເພິ່ນໄປ. ຄັນສົມມຸດວ່າພໍ່ແພດໂທມາ ອັນນີ້ກໍເນາະ ໃຜຄືກັນ ບໍ່ເພິ່ນ ຍົກຕົວຢ່າງຫັ້ນລະ ສົມມຸດ ຊິສົມມຸດນີ້. ໂດຍ. ຍັງບໍ່ໄດ້ໃຫ້ສົມມຸດ. ເອົາ ສົມມຸດມາ ສົມມຸດມາ. ສົມມຸດວ່າພໍ່ແພດໂທມາເນາະ ຄັນສົມມຸດວ່າຖ້າເຈົ້າບໍ່ສະດວກໃຫ້ມາກະ ພໍ່ແພດໂທມາຖາມ ໂລ ຢູ່ເຮືອນບໍ່? ຢູ່ ແຕ່ວ່າຊິໄປວຽກແລ້ວ ຊິດອກ ເວົ້າແບບນີ້ ຄັນວ່າບໍ່ຢາກໃຫ້ມາເດີ. ແຕ່ຂ້ອຍຊິບໍ່ໄດ້ຢູ່ເດ້ ຊິໄປພຸ້ນ ໄປຊັ້ນໄປຊີ້ກໍວ່າໄປແລ້ວເນາະ. ເຮົາກໍມີຂໍ້ປະຕິເສດໃຫ້ມັນດີກວ່ານີ້. ແຕ່ຂ້ອຍກໍບໍ່ມາລະ ຄັນວ່າບໍ່ຢາກໃຫ້ມາຫັ້ນນະ. ແມ່ນ. ຫຼືວ່າໃຜ ປະຕິເສດແບບ ໂທມາກໍຕາມ ບໍ່ ຂ້ອຍຍິນດີຕ້ອນຮັບສະເໝີ. ຂ້ອຍນອນຢູ່ເຮືອນ ຂ້ອຍບໍ່ໄດ້ໄປໃສ ຂ້ອຍນອນຢູ່ເຮືອນນະ. ເຈົ້າໃຫ້ແບບມີໝູ່ເວົ້າ. ນີ້ຄືຄວາມຮູ້ສຶກຂອງລາວເດ້ ລາວຄິດແນວໃດລາວເວົ້າດຽວນີ້ນະ ຕາມທີ່ຂ້ອຍສັງເກດ. ແມ່ນ ລາວຄິດແນວໃດລາວກໍເວົ້າແນວນັ້ນແຫຼະ ສະບາຍ. ລາວຄິດວ່າບ່າວຈ້ອຍຫຼໍ່ລາວກໍເວົ້າເນາະ. ຫຼໍ່ຢູ່ບໍ່ບ່າວຈ້ອຍນີ້? ບໍ່. ເອົາແລ້ວ ພໍ່ແພດຫຼໍ່ບໍ່ ພໍ່ແພດ? ຄວາມຈິງ. ຮະ? ບໍ່ຫຼໍ່ແລ້ວ ຜົວເຂົານະ. ພໍ່ແພດຫຼໍ່ບໍ່? ຜົວເຈົ້າ. ບໍ່ ເວົ້າໄປບ່າວຈ້ອຍ ລາວວ່າຜົວລາວນະ. ໂອ້ຍ ບ່າວຈ້ອຍຫາແນວເວົ້າໄປແນວນີ້ນະ ບໍ່ບອດ. ໂອ້ ຂ້ອຍຍອມ ຂ້ອຍອຸກຕົວນີ້ລະຂ້ອຍ. ເອົ້າ ລາວວ່າຜົວລາວ ລາວວ່າ. ບໍ່ ຜົວເຂົາລາວວ່າ. ຜົວເຂົາບໍ່ຫຼໍ່ ໃຜເປັນຜົວເຂົາລະບໍ່ຫຼໍ່ນະ ຄວາມໝາຍ. ອັນນັ້ນຫຼໍ່ບໍ່ ໜັງກະເຈົ້ານະ? ເອົາແລ້ວ ລາວບໍ່ຕົວະໄດ໋ນີ້. ເວົ້າວ່າຫຼໍ່ອີ່ຫຼີ. ພໍ່ແພດນີ້ ຂ້ອຍກັບພໍ່ແພດໃຜຫຼໍ່ກວ່າກັນນີ້? ຖາມແນວນັ້ນກໍຖາມເນາະ. ຖາມແນວນັ້ນກໍຖາມ. ບ່າວຈ້ອຍ ຂ້ອຍບໍ່ໄດ້ຫຼໍ່ຈັກດີ້ດອກຂ້ອຍນະ. ເວົ້າຫຍອກກັນສະບາຍ. ເອົາ ຄລິບນີ້ຂ້ອຍກໍຊິຂໍຕົວຈົບຄລິບກ່ອນ. ຈົບອີກແລ້ວ. ແມ່ນ ຍືດຍາວຫຼາຍນາທີພໍສົມຄວນນະ. ຈັ່ງໃດກໍຝາກກົດໄລກົດແຊ ວ່າດອກເນາະ ກົດຕິດຕາມໃຫ້ເດີພີ່ນ້ອງ. ສະບາຍດີເດີ ສະບາຍດີ ສະບາຍ. ສະບາຍດີ. ໂດຍ. ໃຫ້ຂ້ອຍຮອດ 20 ກ່ອນເນາະ ບ່າວຈ້ອຍ. ແພດຈົບເລີຍ. ເອົາ ຂ້ອຍ 20 ນາທີເດ້ ຂ້ອຍກໍຈົບແລ້ວ. ຂ້ອຍຄືບໍ່ຮອດຊັ້ນນະ ເນາະ. ເຈົ້າເນາະ. ຂ້ອຍກໍຍັງບໍ່ໄດ້ຮອດເດ້. ໃຜເປັນຜູ້ໜຶ້ງເຂົ້າສາວໃບຕື່ນມາຄູ່ມື້ນະ? ຂ້ອຍ. ເຈົ້າໜຶ້ງເອງ. ເອີ ໃຜເປັນຄົນກິນຊະ? ອ້າຍເທີດເປັນຄົນກິນ. ກິນນຳກັນ ກິນນຳກັນ ຖ້າກິນນະ. ສາວໃບ. ແມ່ນຫຍັງກະຕາເຕັມແທ້? ເກືອແປ້ງນົວ. ເອົາໄປໃສ່ລະພົກພາໄປນຳ. ເອີ ພົກພາປານີ້ບໍ່ ເຄື່ອງຂອງກໍບໍ່ໄດ້ເອົາຂຶ້ນເຮືອນບໍ່? ເປັນຈັ່ງໃດຄືບໍ່ເອົາຂຶ້ນ? ບໍ່ໄດ້ຂຶ້ນ ມັນຮົກ. ເອີ ເອົ້າ ເວລາເຈົ້າຂອງມາກໍຢາກເອົາລົງແຫຼະ ເພື່ອເຈົ້າຂອງມາຈັກມື້ໃດ. ນອນຢູ່ບ້ານຍ່າກັບນອນຢູ່ເຮືອນຕົວເອງ ຕົວໃດມ່ວນກວ່າກັນ? ຢູ່ພຸ້ນແຫຼະມ່ວນ. ເປັນຈັ່ງໃດຄືວ່າມ່ວນ? ມ່ວນ. ຄືເຫັນບ່າວນ້ອຍຊື້ຕຽງໄປໃຫ້ບໍ່ມື້ນັ້ນ? ຕຽງໃຫ້ໃຜ? ໃຫ້ຍ່າຫຼືໃຫ້ເຈົ້າ? ຕຽງ. ໃຫ້ໃຜ? ບໍ່ເຫັນ. ເຫັນຫັ້ນແລ້ວ. ບໍ່ເຫັນແນວໃດ? ໃສ? ຕຽງຢູ່ບ້ານແມ່ຍ່ານັ້ນເດ້ ໃຜຊື້ໄປຕອນນັ້ນນະ ອ້າຍນ້ອຍຊື້ໄປນະ. ເຂົາຊື້ແລ້ວ. ສະແດງວ່າສາວໃບບໍ່ເຫັນເນາະ. ຂ້ອຍບໍ່ເຫັນ. ໄມ່ເຫັນສາວໃບ. ເອົາແລ້ວ. ເອົາ ຂ້ອຍຊິຈົບຄລິບລົງແລ້ວເດີຊັ້ນນະ. ຈົບຄລິບກ່ອນ. ສະບາຍດີ ສະບາຍດີ ສະບາຍ ສະບາຍດີ. ຢາກເນາະ ລາບງົວເນາະ.